ບິ່ງຫາແກ້ວ. ລົງໄປເດີ ລົງໄປຍິງຕູ້ ນະ ໄປ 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 ສອນເລີຍ ໂຍະ ເຮັດວຽກ. ເອົາເລີຍ ຕົງນີ້ເລີຍ ພໍແລ້ວ. ເອີຍ ເອີຍ ຂຶ້ນມາ. ເພາະວ່າລາວຊິຕັດພຽງອັນນີ້ເລີຍ ສີໜ້າຕິດກັບອັນນີ້ເລີຍ. ໂອ້ ເປັນຕາມ່ວນຂະໜາດເນາະທາງນະ ຂຶ້ນເທິງກໍເປີດເພງຕຶມໆຢູ່ ພີ່ນ້ອງເອີຍ. ບັນຍາກາດບ້ານເຮົາ. ຂໍຄວາມສະຫງົບແດ່ເດີ ປິດເພງໃຫ້ແດ່ ຖ່າຍຄລິບກ່ອນ ຂັດຈັງຫວະເພິ່ນກ່ອນ ພີ່ນ້ອງເອີຍ. ໂອ້ຍ ກຳລັງມ່ວນຈະເພິ່ນວ່າ ຂັດຈັງຫວະໄດ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເພາະວ່າຖ່າຍສຽງເພງດົນບໍ່ໄດ້ເດ້ ພີ່ນ້ອງເອີຍເນາະ. ຈັກ 10 ວິ 20 ວິນີ້ພໍໄຫວຢູ່ ພີ່ນ້ອງເອີຍ. ຖ້າວ່າບໍ່ໄດ້ເຮົາກໍນຳຕັດອອກໄດ້ເນາະ ຖ້າຍາວຫຼາຍກໍບໍ່ໄດ້ ຢ້ານລົງຄລິບບໍ່ໄດ້ວ່າຊັ້ນ. ບາງເທື່ອເພງມັນມີລິຂະສິດກໍມີເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ ໃນມື້ນີ້ ຕອນນີ້ ພີ່ນ້ອງເອີຍ ຢູ່ທີ່ວັດວາອາຮາມສີບຸນເທືອງຄືເກົ່າເດີ. ຄືທາງນ້ອງຫຼ້າກະບໍ່ມີວຽກມີງານອື່ນແລ້ວ ພີ່ນ້ອງເອີຍ ມີແຕ່ຢູ່ໃນວັດນີ້ແຫຼະເນາະ ຊວນກັນລົງມາເຮັດຊຸມື້ຊຸມື້. ມື້ນີ້ກະວ່າແລ້ວ ຢາຍຂ່າວເນາະຕາດອງ. ເຈົ້າວ່າແລ້ວມື້ນີ້ ພີ່ນ້ອງ ແລ້ວ ແລ້ວ ແລ້ວມື້ນີ້. ທາງພໍ່ບໍ່ຢູ່ ພີ່ນ້ອງ ມື້ນີ້ທາງພໍ່ເພິ່ນໄປວຽກ. ມັນຄືໄປວົງເບິດອັນນັ້ນ ໄຫຼລຸກໄປ. ຈະໄດ້ ບໍ່ຢູ່ບໍ່? ພີ່ນ້ອງເອີຍ ຊາວບ້ານເພິ່ນລົງມາຊົມປະຕູໂຂງວັດວ່າຊັ້ນ. ໃຜໆກໍທ້ວງວ່າງາມ ພີ່ນ້ອງເອີຍເນາະ. ໝູ່ໃຫຍ່ເດ້. ໂອ້ຍ ຮຽບຮ້ອຍ ຍັງເຫຼືອແຕ່ຂ້າງນີ້ ພີ່ນ້ອງ. ດຽວນ້ອງຫຼ້າຊິຂຶ້ນໄປເບິ່ງທາງເທິງເລີຍ ພີ່ນ້ອງເອີຍ ມື້ນີ້ເນາະ. ວານນີ້ບໍ່ໄດ້ຂຶ້ນຊ້ຳ ວ່າຊິຂຶ້ນໄປຊົມບັນຍາກາດທາງເທິງກໍໄດ້ ຍັງບໍ່ໄດ້ຂຶ້ນວານນີ້. ຄືຊິແມ່ນມື້ນີ້ແຫຼະຈະໄດ້ຂຶ້ນ ພີ່ນ້ອງເອີຍ. ວານນີ້ນ້ອງຫຼ້າບໍ່ໄດ້ເຮັດນຳຈຸເພິ່ນ ວານນີ້ອອກໄປຫາເບິ່ງຄວາຍຢູ່ນອກ ເປັນເດັກລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ. ໃຫ້ຈຸເພິ່ນເຮັດ ເພາະວ່າຈຸເພິ່ນຫຼາຍຄົນແລ້ວ. ມື້ນີ້ທາງພໍ່ບໍ່ຢູ່ ນ້ອງຫຼ້າເລີຍມາເປັນເບິ່ງວຽກເບິ່ງງານນຳມື້ນີ້ເນາະ ມາຄຸມໃຫ້ຈຸເພິ່ນເຮັດແນວໃດແນວໃດ ພີ່ນ້ອງເອີຍ. ນ້ອງຫຼ້າກໍຈະຖ່າຍຄລິບໃຫ້ແມ່ໆ FC ເບິ່ງນຳເນາະ. ໄປ ດຽວກັນໄປເບິ່ງກັນເທິງ. ໂອ້ ເນາະ ດຽວ ພີ່ນ້ອງເອີຍ ຊວນ FC ມາເບິ່ງຕົວນີ້ກ່ອນ ຄືວ່າແນມມາວ່າເຮັດເຫຼືອມາມາບຢູ່ນີ້. ນີ້ເປັນໄມ້ແປ້ນສີໜ້າ ຫຼືວ່າແປ້ນພັດລົມ ພີ່ນ້ອງເອີຍ. ລົງສີແລ້ວບໍ່ຕາດອງນີ້? ລົງສີແລ້ວບໍ່ຕົວນີ້? ໂອ້ ທາສີແລ້ວເນາະ. ເອີ ຄັກຢູ່ ພີ່ນ້ອງເອີຍເນາະ ງາມ ງາມ. ຫຍັງນີ້ ໃຜຂຶ້ນຢຽບນີ້? ຊ່າງທາສີທັນໄດ້ແຫ້ງຂຶ້ນຢຽບເລີຍ. ຈັກເຂົາເຈົ້າຢຽບເບິ່ງແລ້ວ. ຊ່າງເຮັດແທ້ນີ້ ທາໃໝ່ແລ້ວ. ເອີ ຍັງຊິທາອີກຫຼຸມໜຶ່ງເດ້. ໂອ້ ປັດຂີ້ດິນອອກກ່ອນໄດ້ທາກໍໄດ້. ອັນນີ້ຫາກະທາຫຼຸມດຽວ. ແມ່ນ. ທາອີກຫຼຸມໜຶ່ງ ເບິ່ງຕາດອງ ຟັງຕາດອງວ່າໃຫ້ທາສາມຫຼຸມພຸ້ນ. ໂອ້ ສອງຫຼຸມສາມຫຼຸມພຸ້ນແຫຼະ. ສີເຮົາໄດ້ສະ ກະວ່າພໍບໍ່? ເອົາສີມາແຕ່ໃສ? ເພິ່ນຊື້ມາໃໝ່ບໍ່? ແມ່ນ. ທາງວັດເພິ່ນຊື້ເຂົ້າມາບໍ່? ຢ້ານຢູ່ເນາະ ມາທາງນ້ອງຫຼ້າກໍບໍ່ໄດ້ຖາມທາງພໍ່ພີ່ນ້ອງ. ຕາດອງຊື້ມາເອງກ່ອນຕິ. ຮະ ທາງພໍ່ບໍ່? ແມ່ນ. ເພິ່ນອອກກ່ອນບໍ່? ແມ່ນ ຕາດອງເພິ່ນອອກມາກ່ອນນະ ບໍ່ແມ່ນວັດເດ້. ຄິດວ່າທາງວັດເພິ່ນ ບໍ່ແມ່ນເນາະ. ບໍ່ ຄິດວ່າ ອອກມາກ່ອນ. ພ້າວເດ້ຊະ ພ້າວ ບໍ່ມີພ້າວ ຢາກຕອກສີໜ້າ ຢາກໃຫ້ມັນແລ້ວເນາະ ຢາກໃຫ້ມັນແລ້ວ. ຄິດວ່າ ເພິ່ນອອກເອງໄປກ່ອນ. ດີ ດີ ດີຊະພີ່ນ້ອງເອີຍ. ຄິດວ່າທາງວັດທາງບ້ານເພິ່ນຊື້ເນາະ ທາງພໍ່ເພິ່ນ ຄືທາງພໍ່ເພິ່ນອອກກ່ອນ. ແມ່ນ. ເປັນສີອັນເບເຢີບໍ່ ສີຫຍັງ ຈັກສີສັງພີ່ນ້ອງເອີຍ ນ້ອງຫຼາຍ ສີທາໄມ້ເນາະ ເອົາງ່າຍໆ ສີທາໄມ້ ສີທາໄມ້ ສີທາໄມ້. ມື້ນີ້ຊິຂຶ້ນໄປຊົມເບິ່ງໜຸ່ມໆເພິ່ນຕອກຢູ່ເທິງຫຼັງຄາພຸ້ນແຫຼະພີ່ນ້ອງເອີຍ ເປັນຈັ່ງໃດກໍໄດ້. ປາໂຕ ໄມ້ບໍ່ໄດ້ນ້ອຍໆເນາະ ຕະຫຼອງເນາະ. ແມ່ນ ແນມຈົນລາຍຕາພີ່ນ້ອງ ທີໆກັນຢູ່ເລີຍ. ພາກນັ້ນເພິ່ນບໍ່ພໍ ເກັບໄມ້ໃສ່ ບໍ່ພໍບໍ່? ແມ່ນ ເບິດແຫຼະ. ແມ່ນ ແໝ ເອົາໃສ່ບາດ ບໍ່ພໍຊ້ຳພີ່ນ້ອງ ຈັກຊິບໍ່ພໍຈັກໂຕເນາະ ເບິ່ງກ່ອນເນາະ. ຫຼືວ່າເບິດຄັກແນ່ແລ້ວບໍ່? ຍັງແລ້ວບໍ່? ເບິດແລ້ວ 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 ໂຕນີ້ເດ້ ໃສ່ບໍ່ໄດ້ບໍ່? ໂຕໃດ? ນີ້ໆ ສອງສາມອັນນີ້ ກໍຊິໃຊ້ໄດ້ຢູ່ດອກເນາະ. ເອີ ໂຕນີ້ໄດ້ ໄດ້ຢູ່ດອກ ສອງອັນສາມອັນນີ້ ຍັງໄດ້ສາມອັນຊື່ໆແຫຼະ. ແມ່ນ ມັນໂຕສາມອັນນີ້. ເອີ ໄມ້ບໍ່ພໍ ບໍ່ພໍ ເຂົ້າບໍ່ພໍຊ້ຳ. ຊ່າງປະເມີນຜິດແລ້ວ. ເອີ ເພາະວ່າໄມ້ເຮົາຕອກຖີ່ເດ້ ບໍ່ຕີແລ້ວເນາະ. ເອີ ເບິ່ງແນ່ ຖີ່ໆໄປເລີຍ 30 ເຊັນ ພີ່ນ້ອງ. ບໍ່ພໍນຳເພິ່ນອີກ. ຈັກຊິບໍ່ພໍຈັກໂຕ ເບິ່ງກ່ອນ. ໂອ້ ຄັນມີໃນບ້ານເຂົາເກັບ. ເອີ ຢືມແລ້ວ ຕົກລົງຢືມແລ້ວ. ເອີ ນັ້ນແຫຼະ. ເອີ ຢືມໄມ້ ຢືມໄມ້ນຳເພິ່ນບໍ່? ຢືມແລ້ວ ເອີ ແມ່ນລະ ຢືມແລ້ວ ບໍ່ມີດອກ ຢືມແລ້ວ ເພິ່ນວ່າຊິໃຫ້ໄມ້ເພິ່ນກ່ອນ. ເອີ ກໍຄືທາງງົບ ທາງນ້ອງຫຼ້າກໍເບິດແລ້ວຕະຫຼອດ ຊື້ໄມ້ຊື້ຫຍັງກໍ ເຮົາເອົາໄມ້ຕົວນັ້ນມາເຮັດກ່ອນ. ແມ່ນ ມັນເຮົາຢືມໄມ້ເພິ່ນຍາວມາເດ້ ຊັ້ນຊິໄມ້ມາຕັດມື້ວານ. ເອີ ກໍຄືທາງຜູ້ຫຼັກຜູ້ໃຫຍ່ເຂົ້າມາຫານ້ອງຫຼ້າກໍໝົດແລ້ວພີ່ນ້ອງ ງົບຊື້ໄມ້ຊື້ຕອກກໍໄດ້ ນ້ອງຫຼ້າຊື້ເບິດເລີຍ. ເພິ່ນມັນຢືມໄມ້ 7 ແມັດມາເນາະ. ໂອ້ ໄມ້ໜ້າໃຫຍ່ເດ້ ໄມ້ຂັນແທນນີ້. ຮະ ຢືມໄມ້ ໄມ້ໜ້າໃຫຍ່ນີ້ ຢືມໄມ້ເພິ່ນມາ. ຢືມໄມ້ໜ້າໃຫຍ່ເພິ່ນມາບໍ່? ແມ່ນ ມາຊອຍເອົາ ມາຊອຍເອົາບາດ. ໂອ້ 7 ແມັດ ໄມ້ 7 ແມັດ ຄືຊິແມ່ນລຸ້ນນີ້ແຫຼະເນາະ. ເອີ ໄມ້ອັນນີ້ເລີຍນີ້ ອັນນີ້ບໍ່? ນີ້ໆ ເອົາມາສອງບໍ່ຄືສາມ ເອົາໄປຊອຍເລີຍ ເອົາໄປຊອຍ. ເອີ ຈັ່ງວ່າຕັດໄປຊອຍມາ. ອັນໄມ້ຈຸນີ້ເອົາມາແລ້ວ ໄມ້ຢືມນະ ອັນນີ້ກໍບໍ່ແມ່ນໄມ້ເກົ່າເດ້ ໄມ້ຢືມມາເດ້ ອັນນີ້ ອັນນີ້ໄດ໋. ເອີ ຄິດວ່າໂຕເກົ່າແມ່ນບໍ່? ບໍ່ແມ່ນເດ້ ໄມ້ ຢືມມາ. ເອີ ໄມ້ຢືມມາບໍ່ນີ້ກໍໄດ້ ໄມ້ຢືມມາ ໄມ້ຕົ້ນໄມ້ຕົວນີ້ເດ້ ຄົນ ກະວ່າຢືມມາພໍຢູ່ບໍ່ບາດນີ້? ພໍ ພໍເນາະ. ບໍ່ພໍແລ້ວ ເພິ່ນເອົາຢູ່ພໍ. ບໍ່ນ້ອຍເນາະ ບັກໃຫຍ່ໜຶ່ງ ໃຫຍ່ ໃຫຍ່ເດ້ພີ່ນ້ອງ ບໍ່ໄດ້ນ້ອຍເດ້. ອໍ ກໍຮອດວັດບ້ານນາຄຳເພິ່ນວ່າ ໄລ່ເບິ່ງມັນເບິດຈັກໂຕຫັ້ນນະ. ນີ້ ໄລ່ເບິ່ງໂຕຢືມມັນເບິດຈັກໂຕ. ໂດຍ ໂອ້ ບໍ່ໄດ້ນ້ອຍເນາະ ເອົາແຕ່ລຸ່ມຫ້າຊັ້ນເລີຍ ໄລ່ລວມໝົດຫຼັງໃຫຍ່ເລີຍ ຫ້າຊັ້ນພີ່ນ້ອງ ຫຼັງຄາໂຕນກັນລົງມານະ ຈົນຮອດຫຼັງນ້ອຍ ບຶມບຳບຶມບຳແລ້ວນະ. ບາດນີ້ເຮົາຢືມໄມ້ໜ້າ 12 ມາຊອຍ ຊອຍໜ້າ 18. ໂດຍ ໄປແທນ ກໍແທນໜ້າ 12 ບາດ. ໄມ້ໃຫຍ່ແທນເຂົາຄືເກົ່າແລ້ວເນາະ. ແມ່ນແຫຼະ ເອົາໜ້າເກົ່າຂອງເພິ່ນແຫຼະ. ເອີ ແນວມັນແຫຼະ ຄືເກົ່າແລ້ວບາດນີ້. ຈັກໂຕຢູ່ນຳເພິ່ນ? ສາມບໍ່? ເອົາມາແລ້ວສາມ ສາມໂຕ. ສາມໂຕເທົ່ານັ້ນເອງ 7 ແມັດເນາະ. ໄປ ດຽວຂຶ້ນໄປເບິ່ງນຳພຸ້ນກ່ອນ ຂຶ້ນໄປເບິ່ງນຳແປະເທິງກ່ອນເດີພີ່ນ້ອງເອີຍ ບາດນີ້. ເອົາ ພີ່ນ້ອງເອີຍ ຂໍອະນຸຍາດເນາະ ບາດນີ້ ຍັງຢູ່ເດ້ພີ່ນ້ອງເອີຍ ຫຼັງຄາຕ່ຳສຸດເດ້ນີ້ ພຸ້ນກໍສູງກວ່າໝູ່. ລາວບໍ່ມາມື້ລາວວ່າເຮົາຊິຂໍເງິນຢູ່. ໃຜ? ລາວໄປໃສລາວບໍ່ມາ? ໃຜ? ນັ້ນແຫຼະ. ຮະ? ອີ່ພໍ່? ເອີ ໂອ້ຍ ຈັກໜ້ອຍເພິ່ນມາ ເພິ່ນວ່າ ຈັກຊິແມ່ນຕອນໃດລະ ເພິ່ນຍັງໄປວຽກເພິ່ນຢູ່ພີ່ນ້ອງເອີຍ ໄປວຽກເພິ່ນ. ນີ້ພີ່ນ້ອງ ນີ້ເປັນກຸຕິຫຼັງນ້ອຍເນາະ. ເຮົາເວົ້າຫຍັງ ເຮົາເວົ້າຊຽວໆຕາຍ ເຮົາວ່າຫຍັງນະ. ໃຜ? ກ່ອນ ຍັງບໍ່ທັນແລ້ວ ສຽງວ່າງແລ້ວເນາະ. ເອີ ເອີ ຍັງຮ້ອນ ພີ່ນ້ອງ ເພິ່ນມາທັກທາຍໜຸ່ມໆກ່ອນ. ເອີຍ ເພິ່ນຊິຂຶ້ນມາຮອດເທິງກໍໄດ້. ຫຼັງຄາແຕ່ລະມຸມແຕ່ລະບ່ອນ ເຮັດວຽກກັນໄປ. ບໍ່ໄດ້ເຕັ້ນລຳວົງ ບໍ່ຄືກ່ຽວລຳວົງສາລະວັນໄດ໋ໄປເອີຍ ເຮັດວຽກໄດ໋. ຄືກ່ຽວແມ່ນັ້ນໄດ໋. ເບິດເລີຍລະພາກເຮົາ. ບໍ່ຄືກ່ຽວແມ່ນັ້ນເນາະ ບໍ່ ແມ່ຫຍັງ? ບໍ່ ບໍ່ອອກຄັກແລ້ວບໍ່? ອອກຄັກແນ່ເນາະ ບໍ່ອອກຂ່າວໄດ້ນີ້. ບໍ່ໄປໂທດໄປໂທຍຍ້ອນ ເຂົາເຫັນຄລິບໄດ້ ຜູ້ເຂົາບໍ່ເວົ້າ ຜູ້ເຂົາໄດ້ ບໍ່ ນີ້ມາແລ້ວ. ໂອ້ຍ ມາແລ້ວ ຜູ້ຖືກເລກກະບໍ່? ຜູ້ຖືກເລກໄດ້ພີ່ນ້ອງອີ່ພໍ່ ຖືກບໍ່ຫຼາຍ ສອງຕຶ້ ອໍ ເປັນອາຈານໃນໝູ່ບ້ານລະເພິ່ນ. ໃຜໆກໍຖາມແຕ່ເລກ ແລ້ວເປັນອາຈານໃນໝູ່ບ້ານ ລະ ສ່ຳຊຸມນີ້ແຫຼະ ບໍ່ໜ້າຈະກະເທີນດອກ. ທາງນີ້ເທົ່າໃດ? 82 ພັນ 82 ທາງນີ້ແປດ 84. ມັນໜີບຂາກັກແທ້ນີ້. ເອົາຂ່າວນະເບິດເລີຍ. ມີແຕ່ອອກນີ້ ຂຶ້ນມາຖ່າຍ ຂຶ້ນມາຖ່າຍເທິງວັດເລີຍພີ່ນ້ອງເນາະ. ວ່າເອົາສູງປານໃດອີກບັດນີ້ ເຮັດຖ້ວມຫຼັງຄາເຮືອນຄົນບາດນີ້ພີ່ນ້ອງເອີຍ. ບັນຍາກາດເຮືອນ ວັດສີບຸນເຮືອງບ້ານເຮົາພີ່ນ້ອງ ວັດເນາະ ຢູ່ພາຍໃນວັດກໍໄດ້. ຂຶ້ນມາເບິ່ງມຸມສູງໄດ໋ພີ່ນ້ອງບາດນີ້. ອໍ ມີແຕ່ເຮືອນ ເຮືອນຄົນເນາະ ດຽວລົງໄປທາງພຸ້ນ. ພໍດີເລີຍແຫຼະ 3 ໂຕ 90 ໂຕລະ 30 ເນາະ. ພໍດີເລີຍ ສີ່ແມ່ນ້ອງຖ້ວຍ ຈັກໝານວະ. ພໍດີເລີຍ ຍັງ 90 ເຊັນໜຶ່ງ. ໄດ້ບໍ່? ຍັງ 90 ເຊັນໜຶ່ງເດ້ ສາມໂຕ. ບໍ່ໄດ້ເນາະ ບໍ່ໄດ້ແລ້ວຕົວນັ້ນ ຍັງແຕ່ເລີຍຂຶ້ນວິດອີກ. ເຂົາແທກອັນຕະແລກ 82 ຂ້າງລະ 82 ອັນນີ້ເຂົາເອົາ 84. ບໍ່ ເຮົາກໍວ່າ 84 ໂຕ ບໍ່ແມ່ນບໍ່? ຈັກແລ້ວ 82 ເບິດລຸມ 82 82 ບໍ່? ບໍ່ໄດ້ ເຮົາແຕກກັບຄອນຕົວນັ້ນ ມີແຕ່ມາທາງນີ້ແຫຼະ ຄອນຕົວນ້ອຍ. ຢືມມາກ່ອນເນາະ ການໃຫຍ່ນະ ການໃຫຍ່ນະ ກໍນີ້ ອັນນີ້ 60,000 ຕີນຫຼຸດລົງໄປຫາຊົນ ປາດຫົວເຂົາຢູ່ໃຈ. ກິນຫຍັງເດ້ບາດ ຫ້ອງກິນຫຍັງເດ້? ໃກ້ຈະແລ້ວແລ້ວ ນີ້ ຫ້ອງກິນຫຍັງ? ເຮົາ ເຂົາລົງເລີຍ ໄປ ໄປເລີຍ ເຮົາໄປນຳໄດ້ບໍ່? ຫ້ອງກິນຫຍັງເດ້? ເອົາຕູ້ໃຫຍ່ໄດ້ຂຶ້ນມາມື້ນີ້ ເນາະ. ມີອົງນີ້ບໍ່ຍາເອີຍ? ເອົາຊິຢູ່ຕູ້ໃຫຍ່ເນາະ ຍັງບໍ່ໃຫ້. ໂອ້ຍ ດ່າ ບໍ່ໃຫ້ນີ້ຈະຍິງໂລດ. ໂອ້ ຈະຍິງເພິ່ນ. ເຮັດເກັ່ງແທ້ລະຄື ຕົ້ມນ້ຳກິນກາແຟບໍ່? ເນາະ ເຮັດວຽກ ເຮັດວຽກ ນະ. ໂອ້ຍ ມາເລີຍ ໄດ້ມື້ວານນີ້ພາຂຶ້ນໃຫຍ່ ໜັກ ພໍຕີເພດໄດ້ມື້ນີ້ ໄປເອີຍ ເອົາແປະໃຫ້ຫ້າຍ ກາແປະໄດ້ກິນຂ້າວວັດແລ້ວມື້ນີ້ ດີໃຈແລ້ວໄໝ? ແປະທັງຕີເພນທັງບອກວ່າຕຳໝູ ພໍດີເລີຍແປະເອີຍ ໂອ້ຍ ດີເລີຍ ຊຸດຈອມງາມເລີຍ ດີບໍ່? ດີເນາະ ຈອມງາມເລີຍ. ຍັງສອງເສັ້ນຫຼາຍ ຄັນໄມ້ຍັງສອງເສັ້ນກໍພໍດີ ພໍດີພໍ ຄັນຍັງສອງເສັ້ນ ເຮັດວຽກ ສອງພໍດີເລີຍ ຄັນຍັງເສັ້ນດຽວແລ້ວບໍ່ພໍ. ຍັງອີກເສັ້ນລະແປະ ສອງບໍ່? ສອງ ນີ້ ເປະເລີຍຊະ ຄັນຍັງສອງແລ້ວພໍດີເລີຍ. ລາວຄຽດອະແປະເອີຍ ເປັນໄລລາວເມືອເນາະ ລາວມາ ເປັນໄລລາວເມືອ ໄປຫົວ ເມືອ ມາແປະ ໄປ ເນາະ ໂອ້ຍ ມັນແດດຮ້ອນຈັງ ວຽກໄປເຮັດວຽກ ຮ້ອນແຕ່ເຊົ້າ ແດດບໍ່ທັນໄດ້ຖືກຮ້ອນເລີຍ ແມ່ນບໍ່ວະ? ມັນແຫມ ເຂົາຕີເຮົາຕົກຊິແລ້ວ 8 ໂມງ 9 ໂມງ ອັບປັບ ເຮັດ ວິດມືເປັນປາໂລດ ຕົກກະຢ່າ ຕົກໃສ່ແປະຜູ້ຢູ່ລຸ່ມ ມາໄດ້ນີ້ ບໍ່ໃຫ້ໃຜຈັບນຳອີກ ບໍ່ໃຫ້ໃຜຈັບນີ້ເນາະ. ໂອ້ຍ ເອົາໄວ້ຊະ ເພິ່ນແຮງມື້ນີ້ ມື້ໃດເພິ່ນບໍ່ຢາກເຮັດກໍເອົາແລ້ວ ຊ່ຳຊິບໍ່ແຮງເນາະ ຂ້ອຍກິນຢາແລ້ວໃຫ້ຂ້ອຍເຮັດວຽກວິນຫົວເດ້ ກໍນອນຢູ່ແຫຼະ ໄດ້ບໍ່ຂ້າງນະ? ຕົ້ມນ້ຳຊາໂລດ ລົງຊາກໍໄດ້ ນັ່ງເບິ່ງຫາແກ້ວ. ສະບາຍພີ່ນ້ອງເນາະ ບ່າ ຢູທູບເບີກໍເປັນຊ່າງບັດນີ້ເນາະ ຕ້ອງຂຶ້ນມາເບິ່ງເທິງໆອີກ. ເອົາເດີ ດຽວຢູ່ໃຫ້ ຂຶ້ນເບິ່ງຈອມເທິງເລີຍ. ເອົາ ຕຽມອາວຸດເດີ ດັນໃຫ້ເດີ. ເຮັດເພື່ອ FC ເດ້ຊະ ຂຶ້ນມາເບິ່ງເທິງແດ່. ເອົາ ເຮັດວຽກ ວ່າຈະຂຶ້ນເມື່ອໃດກໍບໍ່ໄດ້ຂຶ້ນຈັກເທື່ອ. ເອົາ ປັບ ຍັງບໍ່ດຳ ຄຽດລະທາງນັ້ນ. ນັ້ນແຫຼະ ໄລ່ກະຕ່າຍບໍ່ທັນ ຄຽດ ບໍ່ ຕະປູງອກບໍ່? ຕະປູມີແຕ່ຢາກງອກເນາະ. ຕາຍວ່າມາຕົວະເຮົາໄປນຳ. ວ່າເຂົາໄດ້ມາກ່ອນ ບໍ່ໄດ້ບອກມັນເດີ. ໄປຖ້າໄປທັນກ່ອນ. ເຂົາຊິຈູງເຊືອກມາລ້ຽງໃຫ້ເຈົ້າເບິ່ງ. ເຂົາຊິໄປຂຸດເອົາມາລ້ຽງ. ຂຸດເອົາມາ ເຂົາຊິຜູກຄໍເລີຍ. ໂອເຄ ໄດ້ແລ້ວ. ໃຫ້ເຈົ້າເບິ່ງ. ໄດ້ບໍ່? ບໍ່ໃຫຍ່ຈັກແບ້ເຮົາດອກ. ຈູງຜູກໄວ້ໜ້ອຍ ຜູກໄວ້ໜ້ອຍ. ໄດ້ກະຕ່າຍກໍຢ້ານບໍ່ ຊິວ່າບໍ່ ກິນຫຍັງລະ. ຄວາຍນ້ອຍເດ້ ຄວາຍກໍຍັງນ້ອຍ. ເອີ ຄວາຍ ເທ່ເດ້ ໝວກກາແຟເນາະ ເທ່ເລີຍໝວກເຈົ້າ. ບໍ່ວຽດ ບໍ່ວຽດບໍ່. ເອົ້າ ເຫັນວ່າລົດຢູ່ຕາງມັນຍື່ນເອົາ ຍື່ນເອົາ. ເອົ້າ ເຂົາຊິຫາຍຈະແລ້ວມື້ນີ້. ບໍ່ເກງໃຈຄົນຢູ່ທາງເທິງທີ່ນີ້ ຈັກຊິໄດ້ຍິນໜ້າ. ບໍ່ແມ່ນຄິດຮອດຍາປູ່ ຢາກລົງຫາຍາປູ່ບໍ່? ຢາກຫາຍນະ ຢາກໄປດ່າຍາປູ່. ເອົາເລີຍ ຊ່າງເວົ້າກະດອກແຟະ. ຂ້ອຍເຢັນມານີ້ ລົງໄປເດີ ລົງໄປຍິງຕູ້ ນະ ໄປສອນນະ. ເອົາກ່ອນ ເອົາກ່ອນ ແລ້ວກ່ອນ ຈັ່ງລົງກໍໄດ້. ໂອ້ຍ ພີ່ນ້ອງ ບັນຍາກາດດີຄັກເນາະ ຂຶ້ນມາເທິງນີ້. ໄປ ກາແຟບໍ່? ໄດ້ກິນຕົ້ມໝີ່ແລ້ວອາລົມດີມື້ນີ້ເນາະ. ອາລົມດີ ໄດ້ກິນຕົ້ມໝີ່ມື້ນີ້ ໄດ້ກິນຕົ້ມມາມ່າເພິ່ນ ມາມ່າເນາະ. ໂອ້ ແປະ ກິນອົມຫີນເດ້. ໄປພຸ້ນ ທາງເພງກັບຕົວນັ້ນ ໄປກໍໄດ້. ວ້າວ ທ່ວງຢູ່ເມື່ອກີ້ນີ້ ໃຜຢຽບວະ ຊ່າງກະດໍ ທາສີຍັງບໍ່ແລ້ວ ບໍ່ແຫ້ງຢຽບລະ ໄຕ່ໄປເບິດລະ ໄປດຶກ. ເຮັດວຽກ ບໍ່ຢາກປຸງຈອມຄັກປານໃດຕົວນີ້ກະ ຄືກັນເນາະ. ຄືຊິໄຄກວ່າຕົວນີ້ຢູ່. ທາງນີ້ໜ້ອຍໜຶ່ງ. ຄັນແບັດຕົວນີ້ຂຶ້ນມາຮອດນີ້ກໍຊິໄດ້ຢູ່ເນາະ ເພື່ອເຮົາລົບ. ຄັນຢາກໄດ້ຄັກອີ່ຫຼີກໍຂຶ້ນປາກບາກເທິງເລີຍ. ມັນຊິແພັກເຮົາຊິເຖິງບໍ່? ມັນບໍ່ເຖິງແຫຼະ. ຊິແພັກເຮົາແຫຼະຊິບໍ່ເຖິງ. ປາກໃສ່ແລ້ວບໍ່ເຖິງ ມັນຫົກ. ຄັນວ່າມັນ ອັນນີ້ຍັງວ່າມັນ ບໍ່ໃຊ່ມັນຫອມ ຍັງວ່າເຮົາຕັດໃສ່ໄດ້ດອກ. ມັນບໍ່ເຖິງຕິເນາະ. ຊິຕໍ່ບໍ່? ຊິຕໍ່ໄດ້ເນາະ. ຕັດສັ້ນຕໍ່ບໍ່ພໍຊື້ໄວ້. ຍາວຕັດສັ້ນຕໍ່ບໍ່ພໍຊື້ແລ້ວ. ຍາປູສັ່ງໃຫ້ຍົກເລີກເລີຍ. ຍາວຕັດສັ້ນຕໍ່ບໍ່ພໍຊື້ໃໝ່ຕິດຳ ມັນແມ່ນເຫຼັກປູ. ອໍ ຕ້ອງຂຶ້ນເບິ່ງຈອມເທິງນີ້ ບ້າ ພີ່ນ້ອງເອີຍ ຂໍອະນຸຍາດບັດສຽວເດີເນາະ. ເຮັດວຽກ ເອົາ ເຮັດ ເອົາ ງອກລະຖ້ວຍ. ປ້າ ສີຄືສີ ຕາຍເດ້ ມາແນ່ຕະປູນະ ປ້າ ປູກໍພໍດີເບິດເລີຍ. ຂໍຈັກເຫຼັ້ມຈັກໄດ້ນະ ໄຂ່ກາຍມາຂາຍກັນແນ່ເລີຍພີ່ນ້ອງເອີຍ. ພໍດີໝົດເບິດເລີຍ ຖ້ວຍຕະປູເລີຍ ສາມສີ່ເຫຼັ້ມນະ. ຈັ່ງໃດ ຍາວເຫຼັກຄົບໃຫ້ກັນລະ ພໍດີເບິດແລ້ວບໍ່? ກັນເຈົ້າເສຍໃຫ້ ເຂົາເຈົ້ານັກແຂ່ງຫ້ອງເນາະ ນ້ອງກີທອງກີຕອກວັງນີ້ເດ້ ນັກແຂ່ງຫ້ອງບໍ່ໄດ້ເດ້. ຂຶ້ນອີກໜ້ອຍເດີ ຮະ ຂຶ້ນອີກໜ້ອຍໜຶ່ງ ເລີຍ ແຕ່ມັນຍັງຮູ້ລະບາດ ຊ່າງວ່າ ຄືຍູ້ຂຶ້ນອີກໜ້ອຍໜຶ່ງ ເກກມັນຫຼຸດເກກໜ້ອຍໜຶ່ງ. ກໍຈະພາຕໍ່ຕົວ. ເອົ້າ ຕາມອາລົມໄດ້ຕໍ່ຕົວ. ເຍາະ ເຮັດວຽກ ເອົາເລີຍ ເອົາເລີຍ ພໍແລ້ວ. ເຢ້ ເຢ້ ຂຶ້ນມາໜ້ອຍໜຶ່ງ ເຢ້. ຕອກວັດ ເຮັດວັດຈົນເປັນຊີຕອກຕະປູ. ຮຽບຮ້ອຍບໍ່ບາດນີ້? ໂອເຄ ຍັງເຫຼືອແຕ່ໃສ່ສີໜ້າເນາະ. ດຽວໄປຫາພັກຜ່ອນ ນັ່ງຢູ່ເທິງກ່ອນແຫຼະ ມັນຮ້ອນ. ຂ້ອຍບໍ່ລົງໄດ້ ຂ້ອຍໄດ້ ຂ້ອຍຊິຢູ່ເທິງພີ້ ຂ້ອຍຊິນັ່ງຊົມວິວ. ໂອ້ຍ ເບິ່ງວິວຍາມອາກາດຢູ່ແຖວບ້ານ ໃບຂຽວອຶມລຶມ. ໂອ້ ພີ່ນ້ອງ ຫັນໄປທາງພຸ້ນກ່ອນເນາະ. ຂຽວອຶມລຶມຢູ່ແຖວບ້ານ ຄຳວ່າ ທຳມະຊາດບ້ານ ມີແຕ່ບ້ານເດ້ພີ່ນ້ອງເອີຍເນາະ. ໂອ້ ງາມແຮງ. ຂ້າງພຸ້ນເປັນປ່າເນາະ ປ່າອະນຸລັກບໍ່ທາງນັ້ນ ປ່າສະຫງວນບໍ່? ສະຫງວນ. ແຄ່ເອົາຂ້າງນີ້ຂຶ້ນເລີຍ ຢູ່ປ່າອະນຸລັກພີ່ນ້ອງເນາະ ບໍ່ມີໄປທາງ ບໍ່ມີຫຍັງ ຢູ່ຫຼັງວັດໄປພຸ້ນ. ມັນກໍຄືຊ້ຳກັນ ມັນຄືບໍ່ຂຶ້ນມາຊ້ຳກັນ. ຮະ? ຊ້ຳກັນ ແຕ່ຄືບໍ່ຂຶ້ນມາຊ້ຳກັນ. ຈັ່ງຫວະ ເປັນໄມ້ເດ້ບໍ່ສົງເອີຍ ໄມ້ເຮົາໄດ໋. ໄມ້ເຮົາໜ້ານ້ອຍໜ້າໃຫຍ່ເດ້. ເອີເນາະ. ເອີ ໜ້າຂາວນີ້ເດ້. ເດ້ ຊ້ຳກັນ. ເອີ ຊ້ຳກັນ. ເຮົາຕອກບາງທີສະເຕັບໄປສະເຕັບມັນເນາະ. ແມ່ນບໍ່? ຈັ່ງວ່າຊ້ຳກັນບໍ່? ຫົກ ເກົ້າ. ແປະ ຍັງເຮັດຄັກອັນນີ້ນະ. ຫຼືວ່າທາງນີ້ພາດໜ້ອຍໜຶ່ງບໍ່? ຮະ? ບໍ່ໄດ້ວ່າໜ້ອຍເດ້ 10 ເຊັນເດີນດຽວ. ບໍ່ຊ້ຳບໍ່? 9 ເຊັນ. ຂ້າງນີ້ຍາວ. ຂ້າງນີ້ຍາວກວ່າເນາະ. ເອີ ແມ່ນແຫຼະ ແມ່ນແຫຼະ ຂ້າງນີ້ຍາວ. ເອີຍ 79. ອໍ ໄປນັ່ງຢູ່ຊິວໆແຫຼະ. ອໍ ຈັບບໍ່ຊອງເບື້ອງອີກ ກິນກໍໄດ້. ກິນກໍບໍ່ໄດ້ຈັບເບື້ອງດຽວອີກ ປັ່ນບ່າວດຳແດ່. ບ່າວດຳໂລດບໍ່ໄດ້ຈັບອີ່ສັງ ເພິ່ນຈັບສອງເບື້ອງໂລດ. ຫຍັງກະຕ່ວຍກະຕ່ວຍຢູ່. ຢູ່ດ້ານນັ່ງໃກ້ກໍໄດ້ ກິນຜູ້ດຽວຫຼາຍ ປັ່ນກັນແດ່. ນີ້ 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 ນີ້. ວ້າວ ຕົກລະ. ລົງໄປຊະ ເຊົາເມື່ອຍບໍ່? ເຊົາເມື່ອຍໄປ ເບິ່ງ ມາ ຂໍອະນຸຍາດຢືນເບິ່ງມຸມສູງກ່ອນພີ່ນ້ອງ. ອຶບ ມາ ບາດນີ້ ໂອ້ໂຫ ພີ່ນ້ອງເອີຍເນາະ. ແປະ ງໍເດ້. ພາບໝູ່ບ້ານ. ແປະໄດ້ມາ ງໍເດ້. ໃຫ້ແປະງັດ. ໝູນໂຕອ້ອມ ຈິດບໍ່ໄດ້ເດ້ພີ່ນ້ອງເອີຍເນາະ. ເອີ ຂາສັ່ນ. ໄປຊະພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍໄດ້ ຕານ້ອງຫຼ້າຊິຂໍໂຕໄປກ່ອນເນາະ. ນາ ນາ ຜູ້ນັ່ງເຊື່ອໄມ່ມີຈະແດດນະ. ຖ້າມັກນັ່ງເຊື່ອໄມ່ມີຈະແດດນະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລະກໍທີມງານເດີພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອຈະບໍ່ໄດ້ຮັບພາດຄລິບໃໝ່ໆ ພີ່ນ້ອງເອີຍ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໂດຍ ສະບາຍດີ ບາຍບາຍ. ເວົ້າຢູ່ ເຮົາມີເຫັນນະ.